ຳລັງລົງຖານເນາະ ຈອກ ຢ້ຽມບ້ານອາຈອກເນາະ. ສະບາຍດີພີ່ນ້ອງເນາະ ພໍ້ກັບບ່າວຫົງນອນນາຄືເກົ່າ. ມື້ນີ້ຊິມາອັດບັ້ງໄຟເນາະນີ້ ອັນນີ້ຊ່າງເດ້ນີ້ ຊ່າງ ມາອັດຫຍັງ ມາບົດ ມາບົດຂີ້ເຈຍເນາະ ອັດພ້ອມເດີວ່າ ອັນນີ້ເນາະ ນີ້ເຄື່ອງບົດເພິ່ນກໍໄດ້ນີ້ ຂີ້ເຈຍແກັດໜຶ່ງເນາະ ຊິມາບົດ. ດຽວເຮົາມາເບິ່ງນຳກັນວ່າເພິ່ນຊິເຮັດແບບໃດເນາະ ຕິດຕາມຊົມນຳກັນເລີຍ. ຝາກກົດໄລກົດແຊແດ່ເດີພີ່ນ້ອງ ກົດຕິດຕາມ ກົດໄລກົດແຊເນາະພີ່ນ້ອງ. ນີ້ ວັນນີ້ເພິ່ນເປີດຂຶ້ນມາແລ້ວເນາະ ດຽວໄປເບິ່ງໃກ້ໆ. ນີ້ຂັ້ນຕອນເຮັດບັ້ງໄຟ ນີ້ເນາະທຸກຄົນ. ທີມງານເສືອສັງປ່າທຸກຄົນນີ້ ທາງຫຼັງນີ້ເນາະ ເສື້ອເພິ່ນກໍໄດ້ ຕິດຕໍ່ໄດ້ເລີຍເນາະ. ໂອ້ ລະອຽດຄັກອີ່ຫຼີເນາະ. ຍັງສ່ຳເມັດເຂົ້າປ່າຢູ່ເດ້ນີ້. ກຳລັງເປັນຫາງບັ້ງໄຟກໍສັ່ນສະຫຼາຍຢູ່ທຸກຄົນ ຫາງບັ້ງໄຟກໍຫຼາຍໆ ສັ່ນສະຫຼາຍ. ຕອນນີ້ກຳລັງເປັນຂັ້ນຕອນບົດເນາະ. ເຮົາມາເບິ່ງນຳກັນວ່າເພິ່ນອັດແລ້ວກໍຊິເປັນແນວນີ້ເນາະທຸກຄົນ. ອັດໄວ້ໄດ້ຫຼາຍເລີຍ ເອົາໄວ້ຂາຍເນາະ ຜູ້ໃດຊື້ກໍຂາຍ. ນີ້ຫາງກໍໃສ່ສະກອດຄັກແນ່. ຕົວນີ້ຊິເປັນເຄື່ອງອັດເນາະ ນີ້ ດຽວລໍຖ້າຊົມນຳກັນທຸກຄົນ ວິທີເພິ່ນອັດ. ຕອນນີ້ເພິ່ນກຳລັງວິທີບົດຢູ່ເນາະ. ຂັ້ນຕອນຫຍັງຊ່າງທິດ? ລ່ອນຂີ້ເຈຍ. ຮະ? ລ່ອນຂີ້ເຈຍ ນີ້ເພື່ອຄວາມລະອຽດຂອງຂີ້ເຈຍເນາະ. ລອງດັງເດີ ເຮົາບົດມາແລ້ວມັນເປັນກ້ອນ ເຮັດຕົວນີ້ນີ້ ລອງດັງເດີ ຄັນໄດ້ກິນທ້ອງ. ໂອ້ ຄັກເນາະ ຄັກເນາະ ເຈົ້າເຮັດເນາະ. ເຮັດງາມໆ ໃຈເຢັນເນາະ ຍັງງາມ ມັນຈຶ່ງຂຶ້ນສູງໆ ລົງຊ້າໆ. ແມ່ນ. ທຳເວລາໃຫ້ຫຼາຍໆ 8 ນາທີປາຍບ້າງ. ດຽວຂ້ອຍໄປເຊົ້ານີ້ ດຽວຂ້ອຍຫຼົງທາງ ບໍ່ຈັກທາງມາທາງນັ້ນຊ້ຳ. ບໍ່ໄດ້ ເຂົາກໍບອກວ່າໄປຈອດຖ້າຢູ່ຮົ່ມເດີວ່າ ມີຮອດລົດໄປແລ້ວ ບໍ່ໄດ້ຮອດລົດທ່ຽວຫຼາຍແຖວນີ້ ມາບໍ່ມາປະ. ດເຄິ່ງນີ້ແມ່ນໄລ່ໂລດ. ມາເບິ່ງຂັ້ນຕອນການຫຍຸ້ມປາຍທໍ່ເນາະທຸກຄົນ. ນີ້ຊ່າງເພິ່ນກຳລັງຫຍຸ້ມປາຍທໍ່ເນາະ. ເອົາຜ້າຈຸ່ມນ້ຳຄຽນຢ່າງໜຶ່ງ ຢ້ານມັນຮ້ອນມັນຊິແຫຼວເບິດບໍ່ ແມ່ນນັ້ນບໍ່? ນີ້ເນາະ ເຕັກໃສ່ກໍໄດ້ເພິ່ນວ່າ. ນີ້ເນາະ ໂອ້ ງ່າຍເນາະ ໂອ້ ເຮັດຄັກນີ້ ງ່າຍໆເດ້ພີ່ນ້ອງເອີຍ. ນີ້ ນີ້ເນາະ ນີ້ເນາະ ເພິ່ນກຳລັງຫຍຸ້ມປາຍທໍ່ເນາະທຸກຄົນ. ມາເບິ່ງກັນເນາະ ຂັ້ນຕອນເຮັດບັ້ງໄຟເພິ່ນ. ສະເໝີ ສອງ ໂອ້ ຫຍຸ້ມໄປນີ້ເລີຍເນາະ. ນີ້ ໂອ້ ງາມນີ້ທຸກຄົນ ຊ່າງເພິ່ນແນ່ນອນເລີຍ. ຕິດໂລເບິ່ງວ່າບັດນີ້ບໍ່? ຕິດແລ້ວ ຕິດແລ້ວ. ຈັກໂລນີ້? ຕິດເສຍທັງເບິດນີ້ ທັງຊາມນີ້ 13 ໂລ 4 ຂີດ. ຕິດຊາມເບິ່ງບາດນີ້ ຕິດຊາມເບິ່ງເນາະ. ເທົ່າໃດເຕີບ ຕິດຊາມເບິ່ງ? ໂລ 4 ໂລ 4 ຂີດເດີ. ຂີ້ເຈຍ 12 ໂລ. ປະສົມຖ່ານບໍ່ບັດນີ້? ກ່ອນ ເຮົາຕ້ອງເອົານ້ຳມານວດກ່ອນເນາະ ເພື່ອເວລາເອົາຖ່ານລົງຍັງບໍ່ຄວັນ. ນ້ຳຈັກຂີດນະຊ່າງ? ມັນບໍ່ຫຼາຍບໍ່ຄັນ ນ້ຳ 8 ຂີດ. ຊ່າງເພິ່ນຍັງເອົານ້ຳມາໃສ່ເນາະ. ຕ້ອງມີນ້ຳພ້ອມບໍ່? ເກືອນີ້ຮະ ຕ້ອງໃສ່ນ້ຳພ້ອມ ຕ້ອງໃສ່ນ້ຳພ້ອມເນາະ. ໄດ້ຈັກຂີດນະ? ນ້ຳຈັກຂີດ? ຂີດ ເນາະ ນ້ຳໃສ່ 8 ຂີດເນາະເພິ່ນວ່າ. ນີ້ ຫ້າ ຫົກ ເຈັດ ແປດ ພໍດີງາມເລີຍ 8 ຂີດ. ແລ້ວເພິ່ນຊິມານວດໃສ່ໂຕນີ້ເນາະ ນວດໃສ່ຂີ້ເຈຍເລີຍເນາະ. ນວດອອກມາເປັນດິນປາຊິວ. ຖ່ານກັບຂີ້ເຈຍປົນກັນ ນວດອອກມາເປັນດິນປາຊິວເນາະ. ຮະ ບໍ່ ນັ້ນເນາະ ເຂົ້າໃສ່ແລ້ວເພິ່ນກໍຊິຄົນນະບາດນີ້ ຄົນໆໆໆ ອາໂທ້ ໂອ້ ແນ່ນອນຂະໜາດ. ປະສົບການຈັກປີແລ້ວນີ້ຊ່າງ? ອໍ ບໍ່ຫຼາຍດອກ 4-5 ປີນີ້ແຫຼະ. ແຕ່ຂ້າເຂົ້າວົງການບັ້ງໄຟມານີ້ 4 ປີ 5 ປີ. ເປັນໃດ ຜົນລັບຄັກຢູ່ບໍ່? ຄັກຢູ່ ສູດນີ້ ສູດນີ້ໄດ໋ ຄັກ. ປີແລ້ວນີ້ກໍໄດ້ສອງສາມແຊ້ມ ປີແລ້ວນີ້. ສູດນີ້ດີຂະໜາດເນາະ. ແມ່ນ. ຊິປະຢູ່ບໍ່ສູດນີ້? ບໍ່ປະ. ຕອນນີ້ເພິ່ນກຳລັງຕິດຖ່ານເນາະ ເພິ່ນຊິໃສ່ຖ່ານນະບາດນີ້. ເບິ່ງຂີ້ເຈຍຈັກໂລກໍກີ້ນີ້ຊ່າງ? 12 12 ໂລ ແລ້ວຊິໃສ່ຖ່ານຈັກໂລບາດນີ້? ນີ້ ອັນນີ້ເປັນຖ່ານເນາະ. ຊ່າງຂັນອະນຸຍາດໃຫ້ບອກສູດຢູ່ບໍ່? ເພິ່ນກຳລັງໃສ່ຖ່ານເນາະທຸກຄົນເນາະ. ນີ້ ຖ່ານ 3 ກິໂລພຸ້ນໃດ໋ ມຶງອັນ 12 ໂລນີ້ ຫຼືວ່າໃສ່ຫ້າກໍໄດ້ ມັນຈັ່ງແຮງພຸ້ນເນາະ. ໃຜພໍໃຈໃສ່ຫົກກໍໄດ້ພຸ້ນເນາະ. ແຮງຫຼາຍໆ ແບບບອກສູດແບບບໍ່ກັກເລີຍເນາະ. ສູດເພິ່ນແບບບໍ່ກັກເລີຍ ສູດເພິ່ນ. ແຮງເດ້ ແຮງຫຼາຍ. ຖ່ານ 6 ກິໂລເດ້ ເຄິ່ງຕໍ່ເຄິ່ງເລີຍ. ຂີ້ເຈຍ 12 ຖ່ານຫົກ ນ້ຳກໍຫົກ. ກຳລັງລົງຖ່ານເນາະ. ນີ້ ຄັກໆໆ ນີ້ ອໍ ໂທ້ ຈັດໄປຊຸດໃຫຍ່. ບໍ່ໄດ້ເປັນຂີ້ຖ່ານ ສາຍຊ່າງ ເນາະ. ຕິດຫຍັງ? ຕິດລອງເບິ່ງຊິ ນີ້ ລົງມືແລ້ວບາດນີ້. ລົງສອງມື້ເລີຍບາດນີ້ເນາະ. ປາດໂທ້ ບັ້ງໄຟກັບຄົນຈັ່ງໃດຊິໄປກວ່າກັນ. ຕອນເຮັດນີ້ເປັນມື້ເດ້ທຸກຄົນເອີຍ ຕອນເຮັດນີ້ໃຊ້ເວລາເປັນມື້. ຕອນຈູດເດ້ຊະ ຈູດນີ້ບໍ່ພໍຊົ່ວໂມງ ຈູດ. ຊັ້ນລະ ຊ່າງບັ້ງໄຟເຮົາມັນຕ້ອງມີຄວາມຂະຫຍັນເນາະ. ຄົນແລ້ວເຮົາຊິໄປລອງບໍ່ບັດນີ້ ໄປລອງເບິ່ງເນາະ. ຄົນມັນເຂົ້າກັນ ດຽວຖ້າເບິ່ງຕອນລອງເດີ. ຕອນນີ້ເພິ່ນປະສົມແລ້ວ ແລ້ວເພິ່ນຊິມາລອງເດ້ບັດນີ້ທຸກຄົນເອີຍ. ກຳມາກຳໜຶ່ງເດ້ ລອງເບິ່ງໄດ້ມາ. ອຶບ ໂອ້ໂທ້ ຄັກຫຼາຍ ຄັກຫຼາຍທຸກຄົນ ແນ່ນອນຂະໜາດ ໂຄ້ງເລີຍ ແລ່ນໂຄ້ງເລີຍເນາະ. ດຽວນີ້ອັດເຂົ້າບັ້ງບໍ່ບາດນີ້ ອັດເຂົ້າບັ້ງໄດ້ບາດນີ້. ເພິ່ນວ່າໂອເຄແລ້ວນະ. ອັນນັ້ນກ່ອນ ສູບຢາກ່ອນ ສູບຢາກ່ອນເພິ່ນເນາະ. ຊ່າງເພິ່ນຊິໄປສູບຢາ. ເພິ່ນຊິໄປອັດໃນບາດ.